Good evening. Welcome back to my channel again. Alright, today we will explain about pronoun. Yesterday we have already done about noun. ສະບາຍດີເນາະ, ມື້ນີ້ກັບມາເຂົ້າສູ່ໂໝດປົກກະຕິ. ມື້ນີ້ຈະມາອະທິບາຍກ່ຽວກັບຄຳແທນນາມ. ມື້ວານແມ່ນເຮົາ finished ກໍຄືເຮົາສຳເລັດກ່ຽວກັບການອະທິບາຍຄຳນາມເນາະ. ກ່ອນທີ່ເຮົາຈະໄປຮຽນຮູ້ກ່ຽວກັບຄຳນາມ ໃຫ້ເຮົາມາອ່ານປະໂຫຍກ ຫຼືວ່າບົດເລື່ອງກ່ຽວກັບດາວ about ດາວເນາະ, ດາວ. ໂອ້ ເພິ່ນອອກສຽງດາວ. ໂອເຄ ອ່ານເລີຍກໍຄື ດາວ is a student and ດາວ is studying at NOUL. In ດາວ free time, ດາວ likes to play guitar, listen to music and play game. ດາວ also likes drawing picture. ດາວ was born in somewhere on the earth. There are five people in ດາວ family. ດາວ is a friendly, kind and creative man. Every Saturday, ດາວ always plays football with ດາວ friends. I am very proud of ດາວ as my best friend. ເປັນຈັ່ງໃດ ຫຼັງຈາກທີ່ເຮົາໄດ້ອ່ານສະຄຣິບນີ້ ເຮົາຮູ້ສຶກໜ້າເບື່ອບໍ່? ມີແຕ່ດາວກັບດາວເນາະ, ອ່ານໄປອ່ານມາຄິດວ່າກາເຟດາວ. ແຕ່ຄວາມຈິງແລ້ວມັນບໍ່ແມ່ນເນາະ. ເຮົາໜ້າເບື່ອຍ້ອນຫຍັງ? ຍ້ອນເຮົາບໍ່ມີຄຳແທນນາມມາໃສ່. ສະນັ້ນ ເຮົາໄປຮຽນຮູ້ຄຳແທນນາມກັນເລີຍ. ໂອເຄ ກັບເຂົ້າມາສູ່ pronoun ຄຳແທນນາມ. Definition: Pronouns are words that replace noun and are used in the same way as a noun ເນາະ, ກໍຄືຄຳແທນນາມແມ່ນຄຳທີ່ໃຊ້ແທນຊື່ຄົນ, ສັດ, ວັດຖຸ, ສິ່ງຂອງ ຫຼືວ່າໃຊ້ເປັນຕົວແທນຂອງຄຳນາມ ແລະ ໃຊ້ໃນລັກສະນະດຽວກັນກັບຄຳນາມເນາະ. ຄືກັບເຮົາອ່ານດາວ ດາວ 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 ແລ້ວກໍດາວ ດາວເນາະ. ເອົານີ້ແມ່ນຄຳນາມໝົດ. ບັດນີ້ເຮົາເອົາຄຳແທນນາມມາໃຊ້ໃນປະໂຫຍກ ຊິໃຊ້ຈັ່ງໃດ? ແລະ ໃນຄຳແທນນາມຈະມີຫ້າລັກສະນະ ຫຼືວ່າຫ້າຮູບແບບໃນການໃຊ້ໃນປະໂຫຍກທີ່ແຕກຕ່າງກັນຕາມຕຳແໜ່ງຂອງມັນ, ກໍຄືຕົວທີໜຶ່ງຈະເປັນ subject pronoun ທຳໜ້າທີ່ເປັນປະທານໃນປະໂຫຍກ ແລະ ຕົວທີສອງເປັນ object pronoun ທຳໜ້າທີ່ເປັນ object ເປັນຕົວກຳເນາະໃນປະໂຫຍກ ແລະ ຕົວທີສາມແມ່ນ possessive adjective ສະແດງຄວາມເປັນເຈົ້າຂອງ ໂດຍຫຼັກການໃຊ້ຄືຮູບແບບ adjective ເນາະ ຂະຫຍາຍຄຳນາມຄືຢູ່ໜ້ານາມ ແລະ ຕົວທີສີ່ແມ່ນ possessive pronoun ແມ່ນຄຳທີ່ສະແດງຄວາມເປັນເຈົ້າຂອງຄືກັນ ແຕ່ວ່າທຳໜ້າທີ່ເປັນ pronoun ຫຼືຄຳແທນນາມ. ສອງສິ່ງ ຫຼືວ່າຂໍ້ທີສາມກັບຂໍ້ທີສີ່ນີ້ໃຊ້ຄ້າຍຄືກັນ ແຕ່ແຕກຕ່າງກັນໃນຮູບແບບການໃຊ້ໃນປະໂຫຍກຂອງພາສາອັງກິດ ແລະ ຕົວທີຫ້າເປັນ reflexive pronoun ເປັນຄຳແທນນາມສະທ້ອນຕົວຕົນ. ສະທ້ອນຈັ່ງໃດ? ໃຫ້ເຮົາໄປເບິ່ງໃນຮູບແບບຂອງການອະທິບາຍເລີຍ. ໂອເຄ ໃນຄຳແທນນາມກໍຈະມີພວກນີ້ເນາະ ທີ່ເຮົາເຫັນເປັນປະຈຳ ແລະ ໃຊ້ເປັນປະຈຳ ກໍຄື subject pronoun ຈະມີ I, he, she, it, we, you, you, they. ເປັນຫຍັງຈຶ່ງມີ you ສອງໂຕ? ຄຳວ່າ you ໂຕໜຶ່ງນີ້ແມ່ນໃຊ້ເປັນຜູ້ດຽວເນາະ ກໍຄືເຈົ້າເທົ່ານັ້ນ, ແຕ່ວ່າ you ໂຕທີສອງນີ້ຄືພວກເຈົ້າ. ຟັງຄັກໆເນາະ ເຈົ້າ ແລະ ພວກເຈົ້າເນາະ. ແລະ object pronoun ກໍຈະມີ me, him, her, it, us ເຫຼົ່ານີ້ເປັນຕົ້ນເນາະ. ແລະ possessive adjective ກໍ my, his, her ແລະ ອື່ນໆ. ແລະ possessive pronoun ຈະມີ my, his, hers, its ຕ່າງໆໄປ. Reflexive myself, himself. ຂ້າພະເຈົ້າຮັບຮອງວ່າແຕ່ລະຄົນເຄີຍຮຽນຮູ້ມາ ແລະ ບາງທ່ານອາດຈະບໍ່ເຂົ້າໃຈວ່າ ເອົ້າ ອັນນີ້ມັນແມ່ນຫຍັງ ແລະ ໃຊ້ຈັ່ງໃດ? ອາດຈະໃຊ້ຜິດມະຍຸມະຍະໃນປະໂຫຍກ ກໍຄືແທນທີ່ຈະເອົາ subject ມາໃສ່ໃນປະໂຫຍກ ພັດໄປເອົາ object ກໍຄືວ່າ me am handsome ແບບນີ້ ເປັນໄປບໍ່ໄດ້ເນາະ me am handsome. ສະນັ້ນເຮົາຕ້ອງໃຊ້ວ່າ I am handsome ແບບນີ້ເນາະ. ແລະ ຫຼັກການມາໃຊ້ໃນປະໂຫຍກກໍຈະເປັນດັ່ງນີ້ ຄື I do my homework every day. ຄຳວ່າ I ມັນເປັນປະທານໃນປະໂຫຍກເນາະ I ຕົວນີ້ກໍທຳໜ້າທີ່ເປັນຕົວຫຼັກ ຕົວຕັ້ງໃນປະໂຫຍກ. ບາດນີ້ຕົວທີສອງ we love him ຕົວນີ້ມີທັງ subject ແລະ object ຄື subject ຈະມີຄຳວ່າ we ເນາະ we ທຳໜ້າທີ່ເປັນ subject ແລະ him ທຳໜ້າທີ່ເປັນ object ໃນປະໂຫຍກ. ສະນັ້ນເຮົາບໍ່ສາມາດຂຽນໃສ່ຄຳວ່າ we love he ແບບນີ້. ຖາມວ່າໄດ້ບໍ່? ໄດ້ຄວາມໝາຍ, ແຕ່ຫຼັກການ grammar ງົງຕຶບ ກໍຄືບໍ່ຖືກເນາະ ຕ້ອງໃຊ້ວ່າ we love him. ໂອເຄ ໂຕທີສາມແມ່ນ this is my car. ຄຳວ່າ my ໃນທີ່ນີ້ເນາະ my ໂຕນີ້ແມ່ນທຳໜ້າທີ່ສະແດງຄວາມເປັນເຈົ້າຂອງໃນລັກສະນະຮູບແບບຂອງ adjective ເນາະ ກໍຄືມັນຈະຢູ່ໜ້າຄຳນາມຕາມຫຼັງ verb to be ໃນນີ້. ບາດນີ້ມາເບິ່ງໂຕທີສີ່ this book is mine ເນາະ ໂຕນີ້ແມ່ນທຳໜ້າທີ່ເປັນ object ແຕ່ສະແດງຄວາມເປັນເຈົ້າຂອງຄືກັນ ມັນສາມາດຢືນໂດດດ່ຽວດ້ວຍຕົວມັນເອງ ໂດຍທີ່ບໍ່ມີຄຳນາມນຳຫຼັງແບບນີ້ເນາະ ແລະ ຄຳນາມຈະເປັນນີ້ ແລະ ມັນໃຊ້ແທນສະແດງຄວາມເປັນເຈົ້າຂອງຕົວໃດ ກໍຄື book ເນາະ this book ເນາະ. ບາດນີ້ມາເບິ່ງຕົວທີຫ້າ I learn English by myself. ຄຳວ່າ myself ໃນທີ່ນີ້ເນາະ myself ແມ່ນ reflexive pronoun ຖ້າຄຳແທນນາມສະທ້ອນກັບເນາະ ແບບນີ້ ກໍຄື I learn English by myself ຂ້ອຍຮຽນພາສາອັງກິດດ້ວຍຕົວຂ້ອຍເອງ ຕົວຂ້ອຍເອງນັ້ນຄືສະທ້ອນກັບ. ໂອເຄ ຫຼັງຈາກທີ່ເຮົາຮຽນຄຳແທນນາມ ແລະ ລັກສະນະການໃຊ້ມາໝົດແລ້ວ ໃຫ້ເຮົາກັບໄປໂຕທີ່ description ຫຼືວ່າບົດຄວາມກ່ຽວກັບດາວ. ໂອເຄ ເຂົ້າມາແລ້ວເນາະ ບາດນີ້ເຮົາຈະປ່ຽນຮູບແບບ ເອົາຄຳແທນນາມມາໃສ່ ເຮົາຈະໃສ່ຈັ່ງໃດ? ກໍຄືດາວເປັນຄຳຕົວຕັ້ງແລ້ວເນາະ ໃນນີ້ ສະນັ້ນເຮົາບໍ່ສາມາດປ່ຽນຢູ່ນີ້ໄດ້ ເຮົາມາປ່ຽນຢູ່ພີ້ເລີຍ ປະໂຫຍກທີສອງເນາະ ກໍຄືເຮົາໃສ່ເປັນ he ແລະ ນີ້ເປັນຫຍັງ? ສະແດງຄວາມເປັນເຈົ້າຂອງບໍ່? ເປັນ his ສົມມຸດວ່າດາວເປັນຜູ້ຍິງ ຫຼືວ່າເປັນຜູ້ຊາຍເນາະ ແລະ ໂຕນີ້ແມ່ນໃສ່ຄຳວ່າ he ເນາະ ແລະ ນີ້ກໍຄືກັນ ໃສ່ເປັນ he ເພາະວ່າທຳໜ້າທີ່ເປັນ subject ໃນປະໂຫຍກ. ໂຕນີ້ຄືເຊັ່ນດຽວກັນເນາະ ເປັນ subject ໃນປະໂຫຍກ. ໂອເຄ ແລະ ນີ້ເດ ທຳໜ້າທີ່ເປັນຫຍັງ? ເປັນສະແດງຄວາມເປັນເຈົ້າຂອງເນາະ family ກໍຄື his family ສະແດງຄວາມເປັນເຈົ້າຂອງ. ນີ້ຄືກັນ ນີ້ເປັນທຳໜ້າທີ່ເປັນ subject ຫຼືວ່າຕົວປະທານໃນປະໂຫຍກ ແລະ ນີ້ເຊັ່ນດຽວກັນເນາະ ເປັນຕົວປະທານໃນປະໂຫຍກ. ໃນນີ້ແມ່ນທຳໜ້າທີ່ເປັນສະແດງຄວາມເປັນເຈົ້າຂອງ ຄືວ່າ his friend ໝູ່ຂອງລາວ ແລະ ນີ້ແມ່ນທຳໜ້າທີ່ເປັນ object ໃນປະໂຫຍກ ເຮົາຕ້ອງໃຊ້ຄຳວ່າ him. ໂອເຄ ຫຼັງຈາກທີ່ແປງໝົດແລ້ວ ໃຫ້ເຮົາມາອ່ານຄືນໃໝ່ເບິ່ງ. Dao is a student and he is studying at NOUL ຫຼືວ່າ National University of Laos. ຂຽນຜິດເດ້ນີ້ເນາະ NUOL. ໂອເຄ sorry, sorry. In his free time, he likes to play guitar, listen to music, and play game. He also likes drawing picture. He was born in somewhere on the earth. There are five people in his family. He is a friendly, kind, and creative man. Every Saturday, he always plays football with his friends. I am very proud of him as my best friend. ໂອເຄ ເປັນຈັ່ງໃດ ຫຼັງຈາກທີ່ເຮົາປ່ຽນແລ້ວ ໜ້າຟັງຂຶ້ນເນາະ ໜ້າຟັງຂຶ້ນ. ໃຫ້ເຮົາມາທວນຄືນເບິ່ງຕາມນີ້. ໂອເຄ ສຳລັບ pronoun ມື້ນີ້ແມ່ນຈົບພຽງເທົ່ານີ້ເນາະ ແລະ ມື້ອື່ນແມ່ນເຮົາຈະມາຕໍ່ verb ເນາະ verb ໂອເຄ.